ລົນນະລົງເປີດແຄມເປນ ໄທໄມ່ທ່ຽວລາວ ຂະເໝນເກົາຫຼີ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Mister Prem Channel. ມື້ນີ້ກໍເຮົາມາຕາມຕິດກັນຕໍ່ໆ ກ່ຽວກັບຄລິບທີ່ຜ່ານມາເນາະ ເຊິ່ງມີ FC ເນາະ ທາງປະເທດເພື່ອນບ້ານ ຄືປະເທດໄທເນາະ ເພິ່ນຄອມເມັນມາວ່າ ລົນນະລົງ ຄົນໄທໄມ່ທ່ຽວຂະເໝນ ລາວ ເກົາຫຼີ ປະມານນີ້ແຫຼະ. ເອົາຄວາມຈິງເນາະ ຄັນເຫັນຄລິບນີ້ ຢາກຈະບອກວ່າ ຊ່ວງຈັນເຖິງສຸກ ຫຼື ເສົາອາທິດນີ້ ມີແຕ່ນັກທ່ອງທ່ຽວໄທເນາະ ຄົນໄທທີ່ຈະຂ້າມໄປລາວໃຕ້ໃນວັນຢຸດຍາວ ຕຽມຂ້າມມາທ່ຽວທີ່ປະເທດລາວ ກໍຄືແຂວງຈຳປາສັກ. ບາງເທື່ອເຂົາໄປເມືອງໂຂງ ຫຼີ່ຜີ ດອນຄອນ ດອນເດດຊີ້ ຫຼືໄປປາກຊ່ອງ ໄປເບິ່ງນ້ຳຕົກ ໄປໂຫນສະລິງເນາະ. ນີ້ຄືຄລິບທີ່ຢາກຈະໃຫ້ທຸກຄົນເບິ່ງ. ມື້ນີ້ເຮົາຈະມາຣີວິວແຂກມາທ່ຽວຢູ່ຕາດຟານມື້ວັນເສົາເນາະ. ແຂກຂີ່ສະລິງ 200 ບວກ ກໍຄື 200 ກວ່າຄົນ ໃນມື້ວັນເສົາວັນຢຸດ ສ່ວນຫຼາຍແມ່ນແຂກໄທ. ຕົວນີ້ແມ່ນເພິ່ນຊ້ອມຂີ່ສະລິງເນາະ ໃຫ້ເບິ່ງ ຄືເຕັມເລີຍເນາະ ມື້ນີ້ເຕັມທີ່ເລີຍ. ພິກັດແມ່ນຢູ່ປາກຊ່ອງເຮົາ ຢູ່ຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກເນາະ. ໃຫ້ເບິ່ງບັນຍາກາດ ອາກາດຄືເຢັນແຮງ. ຕອນນີ້ແມ່ນເພິ່ນກຳລັງຊິໄປເນາະ ດຽວຊິປິດກ້ອງໃຫ້ເບິ່ງ. ເພິ່ນກະເຊບຕີ້ໃຫ້ລູກຄ້າຢ່າງດີເນາະ ກຽມພ້ອມເລີຍ ມີໄກໄປພ້ອມ. ອາກາດຄືເຫັນໝອກ ແຕ່ວ່າເຮົາຜ່ານໄປຈະເຫັນນ້ຳຕົກເນາະ ທະລຸໝອກໄປເລີຍ. ງາມແຮງ ໃຫ້ຊູມມາໃກ້ໆ. ສວຍບໍ່? ສວຍບໍ່? ມື້ນີ້ກັບມື້ອື່ນແມ່ນແຂກເຕັມເລີຍເນາະ ເປັນວັນຢຸດ. ເຊບຕີ້ໃຫ້ລູກຄ້າເນາະ ກວດເຊັກເບິ່ງ. ລູກຄ້າກະເຊລຟີກັບເບຍລາວເຮົາ. ມື້ນີ້ມີແຂກກຸບກິນເຂົ້າພ້ອມ. ສຳລັບຜູ້ໃດຢາກມາທ່ຽວກະຮີບມາເດີ ຊ່ວງນີ້ບັນຍາກາດດີແຮງ ເໝາະກັບການທ່ຽວລາວ ທ່ຽວລາວໃຕ້ຈ້າ. ພິກັດຕາດຟານຣີສອດ. ໂອເຄເນາະ ກະປະມານນີ້ເນາະ. ແນ່ນອນ ໃຜບໍ່ຢາກມາກະບໍ່ມາເນາະ. ໃຜຊິລົນນະລົງຫຍັງກໍແລ້ວແຕ່ເນາະ ເພາະວ່າຫຼາຍໆຄົນມີຄວາມຄິດທີ່ແຕກຕ່າງຢູ່ແລ້ວ. ບາງຄົນເຂົາມີເວລາວ່າງ ເຂົາຢາກມາສູ່ບັນຍາກາດທີ່ມັນເປັນທຳມະຊາດ ຢາກມາທ່ອງທ່ຽວ ຢາກມາຜ່ອນຄາຍເນາະ ເຂົາບໍ່ຢາກຊີຣຽສກ່ຽວກັບວຽກຂອງເຂົາ. ຢາກຈະບອກວ່າທາງພາກໃຕ້ນີ້ຖືວ່າແຫຼ່ງທ່ອງທ່ຽວນີ້ຫຼາຍເນາະ ແລະ ຕອນນີ້ກໍຖືວ່າເປັນອັນດັບໜຶ່ງຂອງນັກທ່ອງທ່ຽວໄທເນາະ ທີ່ມາທ່ຽວຫຼາຍທີ່ສຸດໃນຊ່ວງໄລຍະນີ້ ຮອງຈາກວັງວຽງ ແລະກະຫຼວງພະບາງນະ. ເພາະວ່າຊ່ວງນີ້ມີນ້ຳຕົກຫຼີ່ຜີ ຖືວ່າອະລັງການງານສ້າງເນາະ ທີ່ວ່າເຂົາເຮັດຂົວໃຫ້ມີຄົນຍ່າງເນາະ ຖືວ່າຊົມທຳມະຊາດໄດ້ເຕັມອັດຕາເນາະ ແລະກະຊົມຄວາມອະລັງການ ຄວາມສວຍງາມຂອງທຳມະຊາດທີ່ມະນຸດບໍ່ໄດ້ສ້າງຂຶ້ນເນາະ ເພາະວ່ານີ້ຄືທຳມະຊາດປັ້ນແຕ່ງ. ເຖິງຈັ່ງໃດກໍແລ້ວແຕ່ເນາະ ຜູ້ໃດຢາກມາທ່ຽວກະມາໄດ້ຊ່ວງນີ້ ເພາະວ່າເງິນບາດກະແຂງໂຕເນາະ ເງິນກີບກໍຍັງເຟີ້ຢູ່ ຖືວ່າອັດຕາການແລກປ່ຽນກໍຖືວ່າຍັງຫຼາຍຄືເກົ່າ. ເຖິງວ່າຜູ້ໃດມາທ່ຽວຊ່ວງນີ້ກໍຖືວ່າ 1,000 ບາດກະໄດ້ບັກຫຼາຍໆເນາະ. ສະນັ້ນແລ້ວ ຊ່ວງນີ້ເປັນຊ່ວງທ່ອງທ່ຽວເນາະ ເປີດປີທ່ອງທ່ຽວແລ້ວ ຜູ້ໃດບໍ່ຢາກມາກະບໍ່ມາເນາະ ຜູ້ໃດບໍ່ມັກກະແລ້ວແຕ່ ຜູ້ໃດຢາກມາກະຖືວ່າຍິນດີຕ້ອນຮັບເນາະ. ພວກເຮົາຍິນດີຕ້ອນຮັບນັກທ່ອງທ່ຽວທີ່ມາທ່ຽວປະເທດລາວເນາະ. ສຳລັບຄລິບນີ້ ຂອບໃຈຫຼາຍໆສຳລັບທຸກຄົນທີ່ຕິດຕາມ ແລະກະຢາກຈະຂອບໃຈທຸກຄົນທີ່ຕິດຕາມຄລິບທີ່ຜ່ານມາ ຖືວ່າຍອດວິວນີ້ສູງຂະໜາດເນາະ ແລະກະຍອດຕິດຕາມຄົນກໍເພີ່ມຂຶ້ນຕະຫຼອດ. ຈັ່ງໃດກໍແລ້ວແຕ່ ຂອບໃຈທຸກຄົນທີ່ຕິດຕາມຊ່ອງ Mister Prem Channel. ຜູ້ໃດມັກຄລິບນີ້ ຝາກກົດຕິດຕາມຊ່ອງ Mister Prem Channel ເດີ. ບາຍບາຍ.